ຈັບນຳທ່ຽງກໍຮູ້ແລ້ວເນາະ. ນີ້ທຳມະດາມັນ ເຫັນ ນີ້ ພີ່ນ້ອງ ຈຳໄດ້ບໍ່? ຈັບນີ້ມັນອອກ ແຕ່ປົກກະຕິມັນເປັນແບບນີ້ເນາະ ມັນຊ່ຳນີ້ເນາະ ຊ່ຳນີ້ເນາະ ມັນຢູ່ຕົງ ຄັບ ສະບາຍດີ ສະບາຍດີ FC ເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດພີ່ນ້ອງ. ເປີດພາບມາມື້ນີ້ພີ່ນ້ອງ ກະຢູ່ທີ່ເຮືອນຊານລານແປ້ນນ້ອງໄຊພີ່ນ້ອງ. ປໍ ທາງຊ່າງເພິ່ນກະຕິດໄມ້ຜາເຊີລາແລ້ວພີ່ນ້ອງ ມຸງຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ກະຄືຕອນເພິ່ນມຸງເຮົາກະບໍ່ໄດ້ມາຖ່າຍໃຫ້ເບິ່ງນຳກັນ ມາຕອນເພິ່ນແລ້ວໂລດພີ່ນ້ອງເອີຍເນາະ. ເອົາ ໄປເບິ່ງໄປຊົມນຳກັນພີ່ນ້ອງ ວ່າຊິເປັນຈັ່ງໃດເນາະ ຫ້ອງຄົວນ້ອງໄຊເພິ່ນພີ່ນ້ອງ. ໂດຍ ໂອ້ ເມື່ອວານນີ້ບໍ່ກ້າພີ່ນ້ອງ ບໍ່ກ້າອອກມາກາງແຈ້ງເມື່ອວານນີ້ເນາະ ຢ້ານຜ້າດັງພີ່ນ້ອງເອີຍເນາະ. ປ້າບຸນຄົງລາວປ້ານອັນນີ້ມ້ຽນເນາະ ກັ້ນມ້ຽນເລີຍ ລາວຍັງບໍ່ໄດ້ທໍ່ມາໃສ່. ອໍ ຂຸ່ນຄັກປານຫຍັງບາດນີ້ ຂຸ່ນພີ່ນ້ອງ ນ້ຳ ໂອ້ ນ້ຳພົດລົງໃສ່ເນາະ ມັນຕ້ອງມີທໍ່ໃສ່ນີ້ນະ ບໍ່ມີທໍ່ມັນກໍແລ້ວແຫຼະ. ໂອ້ ພີ່ນ້ອງເອີຍເນາະ ໂອ້ ເຮັດປ່ອງແບບນີ້ເນາະ. ພີ່ທາງຊ່າງ ສະບາຍດີ. ນີ້ຕາມເຮືອນນີ້ແຫຼະ ແກ້ໄຂບໍ່ໄດ້ແລ້ວບັດນີ້ ເຮືອນມັນເຊໄປພຸ້ນ ມັນເຊ ກໍຕ້ອງເຮັດຕາມເຮືອນ ຕາມເຮືອນແລ້ວເຮັດໄດ້ ເອົາຕາມເສົານີ້ແຫຼະ. ພໍເບິ່ງມັນກໍເນາະ ເບິ່ງກໍເຫັນເລີຍ ຄືທີ່ຊ່າງແຫຼະລາວເວົ້າແຫຼະເນາະ ເຮັດແນວໃດຊະເນາະ ຕົ້ນເສົາມັນບໍ່ຕົງເດ້ ພີ່ນ້ອງເອີຍເນາະ ຕົ້ນເສົາມັນເປັນແບບນີ້ເນາະ. ອັນນີ້ມັນຫອມກວ້າງ ມີລົມມັນ ເອົາຕາມຫົວອົກມັນເຊີເລີຍ. ແລ້ວຕົ້ນນີ້ນະຫອມແມ່ນບໍ່? ຫອມ ລົງມາພີ້ນະກວ້າງ ແມ່ນອີ່ຫຼີແຫຼະເນາະ. ພີ່ນ້ອງເອີຍເນາະ ບັດນີ້ ແຕ່ເຫັນເປັນບາງ ໄປບາງເຮືອນ ເດ້ ເຫັນຫອມຕໍ່ເລີຍ. ແມ່ນຫັ້ນແຫຼະ ແມ່ນ ມັນ ເຮືອນມັນລົ້ມມາພີ້ ເຮືອນມັນລົ້ມ ເຮືອນມັນເຊມາຝັ່ງນີ້ເນາະ ມັນໄປຫາຫວຽດພຸ້ນ ຊາຍແດນລາວຫວຽດພຸ້ນ. ຕົ້ນເສົານີ້ຄືແບບເບິ່ງກໍຮູ້ແຫຼະຊ່າງເອີຍ ນີ້ ເບິ່ງມັນກໍ ມັນແບບ ມັນລົ້ມແບບມຸມນັ້ນພີ່ນ້ອງເນາະ. ນີ້ຈະເບິ່ງນີ້ ສະບາຍດີຄັບ ນ້ອງຊາຍໄປໂຮງຮຽນບໍ່ວະ ຈັບນຳທ່ຽງກໍຮູ້ແລ້ວເນາະ. ນີ້ທຳມະດາມັນ ເຫັນ ນີ້ ພີ່ນ້ອງ ຈຳໄດ້ບໍ່? ຈັບນີ້ມັນອອກ ແຕ່ປົກກະຕິມັນເປັນແບບນີ້ເນາະ ມັນຊ່ຳນີ້ເນາະ ຊ່ຳນີ້ເນາະ ມັນຢູ່ຕົງກາງນີ້ເນາະ ຕົງກາງນີ້. ມັນບໍ່ເຂົ້າກັນ ຕັ້ງເສົານີ້ມັນສະເໝີ ສະເໝີມາເລີຍ. ເສົາດິນໂຕນີ້ຊ່າງເພິ່ນເປັນຄົນຕັ້ງ ແມ່ນແຫຼະ ນຳເສົາໂຕນີ້ມັນບໍ່ຖືກກັນເລີຍ. ກໍຕາມຕົ້ນເສົາຫັ້ນແຫຼະເນາະ ເວລາກໍ່ກໍຕ້ອງໄດ້ຕາມແບບທີ່ວ່າເສົາມັນລົ້ມໄປເນາະ. ແໜ້ນກວ່າເກົ່າບໍ່ບັດນີ້ ຄຳຄົງ? ແໜ້ນ ມັນອັນນັ້ນເດ້ ມັນເກາະກັນແລ້ວເດ້ບັດນີ້ເນາະ. ແອ້ມແລ້ວໄວເນາະ ແອ້ມເນາະ ຄືແບບເພິ່ນ ບໍ່ພໍອີກນະ ບໍ່ ໄດ້ຕັບໜຶ່ງ. ຍັງເຫຼືອ ຍັງຕັບໜຶ່ງພໍແລ້ວ ບໍ່? ຍັງເຫຼືອອີກຕັບໜຶ່ງບໍ່ເນາະ? ອັນນີ້ຄືແບບ ໂຕນີ້ນີ້ເອົາໄປໃສ່ໃສ? ເອົາໃສ່ມຸມນີ້ເນາະ. ອໍ ນີ້ເສດແຖວນີ້ກໍເອົາໃສ່ແລ້ວແຫຼະນີ້ ຍັງມີຢູ່ເນາະ. ຍັງຕັບໜຶ່ງເນາະ ເອົາບັດແບະ ບັດແບະເລີຍນະ. ນີ້ກໍມາໃຊ້ມັນ. ໃສ່ມຸມນີ້ ມຸມນີ້ ມຸມນີ້ເນາະ ໂຕນີ້ພີ່ນ້ອງເນາະ. ກໍບໍ່ພໍ ມີແຕ່ຫ້ອງດຽວ. ເຂົ້າກໍບໍ່ໄດ້ ຕັບໜຶ່ງກໍເຫຼືອອີກ ຕັບໜຶ່ງກໍເຫຼືອ ຕັບໜຶ່ງນີ້ກໍເຫຼືອອີກ ເຂົາວ່າຕ້ອງ ຕອນນີ້ຍັງແອ້ມຝັ່ງນີ້ເນາະ ຍັງແອ້ມຢູ່ນີ້ພີ່ນ້ອງເອີຍເນາະ. ມຸງແລ້ວແຕ່ເຊົ້າບໍ່ ບ່ອນນີ້ນະ? ເຊົ້າ. ເຊົ້າ ຈະເບິ່ງຫ້ອງກັນທີ່ ກໍຄືກັນເລີຍນີ້ ມັນບໍ່ຄືກັບຮ່ອງມັນເລີຍ. ເຂົາເຈົ້າບໍ່ເອົາແບບນີ້ ຄືມາສັງກະສີ ເຮົາຕ້ອງໄດ້ຕັດ ຕົວນີ້ເຮົາຕັດປາກເລີຍ. ຈະມັນບໍ່ ມັນເດີນເດ້ ບໍ່ ມັນຂ້າມຮ່ອງນະ. ຂອງເຈົ້ານີ້ຮັບຮອງວ່າບໍ່ຮົ່ວບໍ່? ແລ້ວກໍເບິ່ງຕົວຈິງມາ ເວລາຝົນຕົກນັ້ນແຫຼະ ບໍ່ຮົ່ວ. ຖ້າເບິ່ງກັນວ່າ ບັດພຸ້ນແຫຼະ ບັດຝົນຕົກພຸ້ນແຫຼະ ຕົກພຸ້ນແຫຼະ. ຝົນບໍ່ລອງບໍ່ມື້ນີ້ເນາະ? ຈັ່ງວ່າ ຝົນລອງເບິ່ງສັງກະສີໃໝ່ນີ້ ບໍ່ເຄີຍຮົ່ວແລ້ວ ຝົນມັນມາ. ມັນຢູ່ຮົ່ວກັນນະ ຫຼັງນີ້ແຫຼະ. ອໍ ຍັງເຫຼືອແຕ່ໃສ່ຂອບຂ້າງມັນເນາະ. ແມ່ນ. ມັນແດດ ມັນຮ້ອນ. ແມ່ນນະ ເຊົ້າມື້ອື່ນ ຕອນເຊົ້າມື້ອື່ນນີ້. ມັນກໍຢູ່ໄດ້ແດດ ມັນຮ້ອນ ມັນຢຽບ. ມື້ນີ້ນະ ບັດຢູ່ບ້ານຫ້ວຍຍືງຄືຄຶ້ມເນາະ ບັດມາພີ້ຄືແດດເນາະ. ໂອ້ ແຕກຕ່າງກັນແທ້ ຢູ່ໃກ້ໆກັນນະ. ຢູ່ພຸ້ນນະຄຶ້ມເບິດມື້ເລີຍ ຢູ່ພຸ້ນບໍ່ແດດ. ບັດມາທາງບ້ານບ່າວບຸນຄົງພັດຮ້ອນ ພີ່ນ້ອງ. ເຮັດແລ້ວນີ້ກໍກໍ່ແລ້ວບາດນີ້ເນາະ. ດິນບລັອກນີ້ພໍບໍ່ ບ່າວບຸນຄົງ? ດິນບລັອກພໍຢູ່. ນັ້ນນະ ມັນຊື້ເພີ່ມເລີຍ. ບໍ່ປູນເພິ່ນຊື້ເພີ່ມ. ບໍ່ ເພິ່ນຊື້ມາຕອນນັ້ນເນາະ. ໂດຍ. ຊິກໍ່ແລ້ວພີ່ນ້ອງ ມຸມນີ້ເນາະ. ບັດກໍ່ພັດວ່າບັກໃຫຍ່ເນາະ. ໂດຍ. ບັກກວ້າງໜຶ່ງພີ່ນ້ອງເອີຍເນາະ. ຕອນບໍ່ເຮັດຄືວ່າທຳມະດາ ບັດຕອນກໍ່ຂຶ້ນວ່າ ພີ້ ຫ້ອງນ້ຳກໍປະກວ້າງໆ ຍັງກວ້າງຢູ່ເດ້ຫັ້ນເນາະ. ໂດຍ. ຂະໜາດວ່າບໍ່ໄດ້ແບ່ງເຄິ່ງ ແບ່ງເຄິ່ງນີ້ຍັງບໍ່ໄດ້ເວົ້າພີ່ນ້ອງເອີຍເນາະ. ແບ່ງເຄິ່ງພີ້ ຊິຕົກມາພີ້ຫ້ອງນ້ຳພີ້ເນາະ. ນີ້ແຫຼະ ຫ້ອງນ້ຳຄູນຫ້ານີ້ ສອງຄູນສາມ ມີສອງຫ້ອງກໍຍັງກວ້າງຢູ່ ເນາະ ຍັງບໍ່ກວ້າງເນາະ. ອັນນີ້ພີ່ນ້ອງເອີຍເນາະ ໂອ້ ເຂົ້າອາບເປັນ 10 ຄົນຍັງໄດ້ເລີຍ ຫ້ອງນ້ຳຫ້ອງດຽວນີ້. ນ້ຳເຈົ້າຂຸ້ນຄັກເນາະ. ໂດຍ. ມັນຕ້ອງສູບອອກໝົດແລ້ວເນາະ. ໂດຍ ແມ່ນແຫຼະ. ສູບໃຫ້ມັນເບິດແລ້ວ ໃຫ້ມັນອັນນັ້ນໃໝ່ບັດນີ້ເນາະ. ໃຫ້ມັນອອກໃໝ່. ແມ່ນ ມັນ ມັນໄຫຼລົງ ມັນໄຫຼລົງແລ້ວກໍນ້ຳຂຸ້ນກັບບັດຍາ ເຈົ້າຕ້ອງເອົາທໍ່ມາໃສ່ອີກແມ່ນບໍ່? ໂດຍ ແມ່ນແຫຼະ ໃສ່ທໍ່. ເລິກສຸດແລ້ວບໍ່ນີ້ ພໍແລ້ວບໍ່ສ່ຳນີ້? ກໍວ່າຊິຂຸດອີກ ຫີນຫຼາຍໂພດ. ວ່າຊິຂຸດເພີ່ມ ວ່າຊິຂຸດເພີ່ມບໍ່? ໂດຍ. ແຕ່ວ່າໝາກຫີນມັນອັນນັ້ນ ໂດຍ ບໍ່ໄດ້ເນາະ. ແຕ່ກໍໃຊ້ໄດ້ຢູ່ ນ້ຳປະມານ ໄດ້ຢູ່ປະມານແມັດໜຶ່ງ. ແມ່ນ ມື້ນັ້ນເຫັນນ້ອງໄຊແທກ ປະມານບໍ່ຮອດແມັດກໍ 70-80 ນີ້ແຫຼະ 70-80 ເຊັນນີ້ແຫຼະ ມື້ນັ້ນເຫັນບັກອັນນັ້ນນະ. ຄັນວ່າໄດໃຫຍ່ເຈົ້າຈຸ່ມລົງບາດດຽວມັນກໍໂກ້ຂຶ້ນມາເບິດແລ້ວແຫຼະ. ໄດ້ຢູ່ອັນຖັງໃຫຍ່ໆນະ ແຕ່ວ່າໂຕນັ້ນນະບົກຄັກເນາະ. ໂຕໃດ? ໂຕໃສ່ນະ. ໂດຍ. ເພາະວ່າໄປເບິ່ງມື້ນັ້ນກັບນ້ອງໄຊ ແນມເຫັນຮອດອັນນັ້ນແຫຼະ. ສ່ຳນັ້ນແຫຼະ ນ້ຳນີ້ກໍສ່ຳນັ້ນແຫຼະ. ບໍ່? ໂດຍ. ແຕ່ວ່າຍັງບໍ່ໄດ້ໃສ່ທໍ່ ຄັນໃສ່ທໍ່ມັນຈະໃສນະ. ແມ່ນຫັ້ນແຫຼະ. ເຮົາກໍອະນາໄມມັນກໍຄັກ ແລ້ວກໍເອົາຫຍັງກໍໃສ່ຫີນສົ້ມບໍ່? ເອົາຫີນສົ້ມໃສ່ ແມ່ນ ຖິ້ມລົງ ສົ້ມໃສ່ ໃຫ້ມັນໃສ ໃສ. ເຈາະກໍລາຄາແພງສູງເນາະ. ປະມານ 10 ປາຍ. ບໍ່ ທີ່ຈິງມັນຕື້ນໆ ໜັງນ້ຳ ບ່າວບຸນຄົງ. ໂດຍ ແມ່ນແຫຼະ. ມັນບໍ່ໜ້າຊິແພງ. ເນາະ ເພາະວ່າເຂດເຈົ້ານີ້ນ້ຳບໍ່ໄດ້ເລິກໃດ ໂດຍ ແຕ່ວ່າເພິ່ນໄລ່ລາຄາດຽວໝົດ. ໂອ້ ລາຄາແບບ 10 ປາຍລ້ານໂລດແບບນີ້ນະ. ໂດຍ 12. ບ້ານຊ່າງແຫຼໃຊ້ແບບນີ້ບໍ່? ໂອ້ ເລິກ ໃຊ້ ໃຊ້ນ້ຳບາດານບໍ່? ເລິກນ້ຳບາດານ. ເຈາະເອົາບໍ່? ເຈາະເອົາ. ອໍ ເລິກ 30 ລ້ານບາດ. 30 ລ້ານ. ຄ່າ ປີກາຍນີ້ 27 ປີກາຍ. ຄ່າພັກທາງນີ້ໄປ ໄປແຖວບ້ານເຮົານີ້ຕື້ນໝົດ ພາກພຸ້ນລະເລິກນ້ຳ. ແມ່ນ ເຂດນີ້ຕື້ນ ເຂດນີ້ຕື້ນນ້ຳ ພີ່ນ້ອງເອີຍເນາະ. ໄປໄດ້ຢູ່ແຖວນີ້ ເອົາໄປ 3 ແມັດ. ແລ້ວກໍເຂດໄປບ້ານອາໄລນະ ອາໄລໃຫຍ່ນະ ຄືແບບເລິກອັນນັ້ນກໍໄດ້ ອາໄລໃຫຍ່ເລິກ ມັນໂນນບໍ່ ຫຼືໃດໆກໍບໍ່ຮູ້ນີ້ ແຕ່ວ່າເຂດແຖວບ້ານນ້ອງໄຊນີ້ຄືແບບເຈາະປະມານ 7-8 ແມັດນີ້ກໍໃຊ້ນ້ຳໄດ້ແຫຼະເນາະ. ຄືບ້ານນ້ອງຮັດ ບ້ານອັນນັ້ນນະ ອັນຫຍັບຂຶ້ນໄປໄອ້ໝ່ອງບ້ານສະຫວັນນະ ໃຊ້ໄດ້ຕະຫຼອດປີເລີຍ ນັ້ນບໍ່ເຄີຍບົກເລີຍນ້ຳລາວນະ. ແບບວ່າຄຸ້ມຄ່າຫັ້ນນະ ພີ່ນ້ອງເດີ ກໍເລີຍແບບເພິ່ນກໍເລີຍນິຍົມແບບຂຸດເອົາແບບນີ້ ໂດຍ ເນາະ ແລ້ວກໍມັນກໍຊິບໍ່ແພງ ໂດຍ ປະຢັດເຮົາແດ່ ບໍ່ແພງຄືເຮົາເຈາະເນາະ ຄະແນນເຮົາເຈາະເພິ່ນກໍຄິດໄລ່ລາຄາແບບເຕັມລະບົບເລີຍຫັ້ນນະພີ່ນ້ອງ. ເພິ່ນບໍ່ໄດ້ໃຊ້ເຄື່ອງເຈາະນ້ອຍເດ້ ເພິ່ນໃຊ້ເຄື່ອງເຈາະລົມເດ້ເນາະ ແມ່ນບໍ່? ບໍ່ ເຈາະນ້ອຍກໍໄດ້. ເຈາະນ້ອຍກໍໄດ້ບໍ່? ເຈາະນ້ອຍມັນກໍບໍ່ໜ້າຊິແພງຫວາ? ແພງເນາະ ປະມານ 10 ປາຍ. ຢູ່ແຖວເຂດຈຸຂ້ອຍປະມານ 3-4 ລ້ານ. ປະມານນັ້ນແຫຼະ ແບບວ່າເຄື່ອງເຈາະນ້ອຍນະ. ຄັນວ່າເຄື່ອງເຈາະແບບວ່າມັນໃຫຍ່ ແລ້ວກໍຕົວເຮົາເຈາະແບບວ່ານ້ຳເລິກ ອັນນັ້ນມັນຕ່າງອີກ ເຈາະລົມນະ. ເຈາະແບບເຄື່ອງລົມມັນໃຫຍ່ໆເນາະ ແບບວ່າສູບເຕັມທີ່ນະພີ່ນ້ອງເອີຍເນາະ. ມັນກໍຄືວ່າແຫຼະພີ່ນ້ອງເນາະ ບາງຄົນເພິ່ນກໍອັນລົດຕົ້ນທຶນເອົາພີ່ນ້ອງ ຂຸດເອົາ ຈ້າງເບິດເທົ່າໃດສາ ເຈົ້າຂຸດອັນນີ້? ລ້ານ 2 ນະ. ລ້ານ 2. ໂດຍ ຍັງຊິເພີ່ມອີກເນາະວ່າ? ບໍ່ໄດ້ເພີ່ມ. ຍັງຊິຂຸດເພີ່ມອີກບໍ່ ຫຼືວ່າຈັ່ງໃດ ຫຼືວ່າຈົບຢູ່ໃນຕອນນີ້ເລີຍ? ຈົບນີ້ແຫຼະ. ຄັນຂຸດມີແຕ່ເຮົາລອງຂຸດເອົາ ເຮົາຂຸດເອງຫັ້ນລະ. ຈ້າງເພິ່ນ ເພິ່ນວ່າຄັນ ເພິ່ນເຮັດໃຫ້ຈັກມື້? ແພງຕົວນີ້ລາວຊິເພີ່ມອີກ ລາວວ່າແມັດໜຶ່ງ 500,000. ກໍຄະແນນມາຂຸດລົງໄປອີກນີ້ ໂດຍ ຄິດລາຄາໃໝ່ເລີຍ. ແມ່ນ ມັນເຈີບາງທີເນາະ. ໂດຍ. ຕອນແລກໆນີ້ຂຸດອ່ອນຢູ່. ໂດຍ. ຂຸດລົງໄປ ຂຸດລົງໄປ ບາງທີມັນເປັນ ບາງທີສາມາດແບບວ່າສະຫຼາຍໄດ້ເນາະ. ໂດຍ. ແບບວ່າເຮົາເອົາອັນອີ່ຫຍັງສະແລງສັບກະ ມັນກະແຕກຫັ້ນນະພີ່ນ້ອງ. ແຕ່ວ່າບັດນີ້ມັນຫຍຸ້ງຍາກແລ້ວບັດນີ້ເນາະ. ໂດຍ. ເຈາະກະແຂງຂຶ້ນບັດນີ້ເນາະ. ແມ່ນ. ເຂົາເຈົ້າກະຄິດແພງອີກ. ໂດຍ. ເກືອບ 1000 ບາດເນາະ ແມັດໜຶ່ງເຂົາເຈົ້າເນາະ. ໂດຍ. ພີ່ນ້ອງເອີຍເນາະ ເລີຍພໍແລ້ວຕິ. ໂດຍ. ມີແຕ່ວ່າຊິໃສ່ທໍ່. ໃສ່ທໍ່ແລ້ວກໍ ທໍ່ທ່ອນໜຶ່ງກໍເທົ່າໃດທໍ່? ທໍ່ ຮອດບໍ່ແສນ? ທ່ອນລະແສນບໍ່? ກໍວ່າແລ້ວນີ້ ແຕ່ເກົ່າ 100,000 ດຽວນີ້. ແມ່ນ ແຕ່ເກົ່າ 100,000. ດຽວນີ້ປະມານ 200,000. 250,000 ໜ້າແມັດເດ້ເນາະ ໜ້າແມັດຍາວປະມານ 60 ບໍ່? 50. ສອງທໍ່ແມັດໜຶ່ງ. ໂອ້ ສອງທໍ່ຈັກແມັດໜຶ່ງ. ໂອ້ ພີ່ນ້ອງເອີຍເນາະ ແພງຢູ່ໃດ໋ ຄູ່ມື້ນີ້ນະ ມີແຕ່ແນວແພງໆ ພີ່ນ້ອງເອີຍເນາະ. ທໍ່ພໍດີແລ້ວ. ກໍຕ້ອງໄດ້ໄປຊື້ໃໝ່ນີ້ເນາະ ບ່າວກົງເນາະ. ໂອ້ ເຮັດຕາມແບບນີ້ເລີຍເນາະ. ໂອ້ຍ ເຮືອນນ້ອງໄຊ ໝ່ອງນີ້ໃສ່ຫຍັງໃຫ້ໝ່ອງນີ້? ບໍ່ຕ້ອງໃສ່ໄມ້ໃຫ້ອີກບໍ່? ຕາບ. ຕາບໝ່ອງນີ້ເນາະ. ທີມງານກໍເມືອເບິດແລ້ວ ເມື່ອວານນີ້ແຫຼະພີ່ນ້ອງເນາະ. ມື້ອື່ນກໍຫຼິ້ນບຸນແລ້ວ ມື້ອື່ນບຸນບັ້ງໄຟ ບ້ານໂຄກໃຫຍ່. ຊິມ່ວນຢູ່ດອກພີ່ນ້ອງເອີຍເນາະ. ຮ້ອນແດດເນາະຊ່າງເນາະ. ມຸມນີ້ ອໍ ມຸມນີ້ເຮັດແບບນີ້ເນາະ ບ່າວບຸນຄົງເນາະ. ອໍ ລະບາຍອາກາດອອກ. ມຸມນີ້ກໍຖອກນ້ຳອອກເລີຍນີ້ ໃສ່ໜ້າຕ່າງເອົາເນາະ. ບໍ່ເຮັດຊິງບໍ່ ຫຼືວ່າຈັ່ງໃດ? ເຮັດຊິງບໍ່? ເຮັດໝ່ອງດັງໄຟບໍ່? ຫຼືວ່າບໍ່ໄດ້ເຮັດບໍ່? ເສຍດາຍ. ຮະ? ບໍ່ໄດ້. ເອົາອີກແລ້ວ. ເຈົ້າຊິບໍ່ດັງໄຟບໍ່? ມີແຕ່ວ່າ ເຈົ້າຊິມານອນຢູ່ນີ້ບໍ່? ບໍ່ ເຮົາດັງໄຟຢູ່ ແຕ່ວ່າເຮົາເອົາເຕົາຫັ້ນນະ. ດັງຖ່ານນະບໍ່? ໂດຍ ແມ່ນແຫຼະ. ອໍ ແມ່ນແຫຼະ. ໂອ້ ດັງໄຟນີ້ຄວັນຕວດຕວດແລ້ວແຫຼະ. ແມ່ນ ດຳເບິດແລ້ວນີ້. ດຳ ເພາະວ່າມັນ ພີ່ນ້ອງເອີຍເນາະ ໄຟ ຄະແນນວ່າເຮົາດັງຟືນນະ ຮຽບຮ້ອຍເລີຍນີ້. ດຳໝົດເລີຍພີ່ນ້ອງ ຈາກແບບງາມໆ ກໍກາຍເປັນຂີ້ລ້າຍ. ດັງຖ່ານເອົາ. ເຮືອນນ້ອງເອັດຍັງບໍ່ກ້າດັງເລີຍ ຂອງມັນນີ້ ມັນງາມລາວວ່າ ເອົາໝ່ອງຈອດລົດເລີຍບັດ. ລາວຈອດລົດມ້ຽນເລີຍບັດ ລາວບໍ່ໄດ້ດັງໃດ ລາວຍັງເຮັດຢູ່ເຮັດກິນນຳພໍ່ນຳແມ່ລາວຢູ່. ນີ້ກໍເຮັດກິນແຫຼະ. ມື້ໜ້າເຮົາຊິໂຕະອັນເອົາໄວ້ຖ້ວຍໄວ້ຫຍັງນີ້. ນີ້ແລ້ວກໍເອົາ ເດ້ ເສດໄມ້ນີ້ເດ້ ເສດໄມ້ເກົ່າໆນີ້ເຮັດກໍໄດ້. ໂດຍ ແມ່ນ. ນີ້ເຕັມຢູ່. ດີກວ່າຖິ້ມລະລ້າ. ໂດຍ ເຕັມຢູ່ບໍ່ອຶດ ເອົາເຮັດໂລດ. ໂດຍ ເຮັດໝ່ອງມ້ຽນໂຕະມ້ຽນຫຍັງແບບ ມ້ຽນຖ້ວຍມ້ຽນບ່ວງເດ້ເນາະ. ຄັກເດ້ພີ່ນ້ອງເອີຍເນາະ ເຮົາກໍເຮັດແບບຍາວໆເລີຍ ບ່າວບຸນຄົງ ເຮັດແບບຄືເຮືອນນ້ອງເອັດເດ້ພີ່ນ້ອງເອີຍເນາະ ເຮັດແບບຕໍ່ປຶບໆໆໆ ແລ້ວກໍເອົາອອກມາເລີຍແບບນີ້ນະເນາະ. ນ້ຳມີບໍ່ນີ້? ໂອ້ ນ້ຳມີເສີຍເນາະ. ອໍ ນ້ຳຂັງແຫຼະພີ່ນ້ອງ ເພິ່ນວ່າເພິ່ນແດດສ້າງພີ່ນ້ອງເອີຍເນາະ ສ້າງແຫຼະເພິ່ນແດດ ເພິ່ນວ່າ ມື້ອື່ນຈະຊິມຸງໃໝ່ ຝາຂອບມັນເນາະ ຂອບຂ້າງນີ້ພີ່ນ້ອງເອີຍເນາະ ເພິ່ນກໍຍັງ ເພິ່ນມຸງແລ້ວຮຽບຮ້ອຍແລ້ວແຫຼະເນາະ. ເຮືອນນ້ອງຊາຍນີ້ ແບບວ່າເພິ່ນບໍ່ດຶງໃຫ້ພີ່ນ້ອງເອີຍເນາະ ເພິ່ນບໍ່ດຶງໃຫ້ມັນຕົງຫັ້ນນະ ບໍ່ຈັບລະດັບນ້ຳໃຫ້ ມັນລົດບໍ່ໄດ້ເນາະ. ເຮັດມຸມໃດ? ເຮັດມຸມນີ້ບໍ່? ມຸມນີ້ກໍໄດ້ເນາະ. ນີ້ເຂົ້າອອກນີ້ ບໍ່ນີ້ ບໍ່ ຖືກຫ້ອງນ້ຳພໍດີເລີຍ ໝ່ອງນີ້ ອັນນີ້ກໍ່ນີ້ເນາະ ກໍ່ຂຶ້ນ. ນີ້ ລາວຍັງຊິເຮັດໃຫ້ເພິ່ນ ໃຫ້ສູງໆ ໃຫ້ເພິ່ນ ໄລ່ມາພີ້ ເຈາະເບິ່ງນີ້. ເວລາເຂົາອາບນ້ຳແລ້ວນີ້ ແມ່ນ ກໍຕ້ອງເຮັດໃຫ້ມັນໄຫຼໄປທາງນັ້ນຢູ່ແລ້ວນະ. ຄະແນນເຮັດທາງນີ້ພຽງນີ້ ນ້ຳກໍຊິອອກມາທາງນີ້. ເພາະວ່າຕ້ອງເຮັດຊິຄ່ອຍໆຂຶ້ນມາພຸ້ນ ກັ້ນກ່ອນ. ຕົວນີ້ໄດ້ແລ້ວ ຕົວນີ້ ໄດ້ ພໍດີແລ້ວ. ແຕ່ວ່າຄ່ອຍຢູ່ນີ້ ໄປບໍ່ໄດ້ນຳຫັ້ນນະ. ແມ່ນ ດີແລ້ວ. ຄະແນນວ່າບໍ່ກໍ່ຕົວນີ້ຂຶ້ນນີ້ກະ ເວລາຝົນຕົກກະເຂົ້າຄືເກົ່າໄດ້ເນາະ ໂດຍ ບ່າວກົງເນາະ. ເຂົ້າ ເພາະວ່າ ແມ່ນບໍ່ໄດ້ເຂົ້າ ອັນນີ້ບໍ່ເຂົ້າດອກ ເພາະວ່າເພິ່ນເຮັດອັນນີ້ແມ່ນແລ້ວ ເຮັດຄານແມ່ນຮຽບຮ້ອຍແລ້ວເນາະ. ເພາະວ່າມັນພຸ້ນ ມຸມນັ້ນພຸ້ນແຫຼະພີ່ນ້ອງເອີຍເນາະ ນ້ຳມັນໄຫຼໂຈກໆລົງມາເນາະ. ຂ້າງນີ້ ມັນແຜ່ນໄວ້ບໍ່? ຕົວນັ້ນແຜ່ນໄວ້ບໍ່? ໂອ້ ເວລາຝົນຕົກມັນກໍລົງມຸມນັ້ນແຫຼະ ນ້ຳເຕັມຢູ່ພຸ້ນເນາະ. ນັ້ນມັນແຜ່ນເປະນະ. ມຸມນີ້ນະ ເຮັດໃສ່ປິດມ້ຽນເບິດເລີຍບໍ່ ຫຼືແນວໃດ? ເຮັດຫ່າງໆໜ້ອຍໜຶ່ງ ຢູ່ເທິງກ່ອນ. ຮະ? ນ້ຳມັນແຜ່ນເນາະ ມັນແຜ່ນເນາະ. ເຂົາວ່າເຮັດໃສ່ໄມ້ລະແນງນີ້ກໍໜ້າຊິໂອເຄ ໜ້າຊິງາມ ເຂົາວ່າເນາະ. ອ້າວ ໄມ້ລະແນງເດ້ ເຮັດແບບເປັນແບບ ເຮັດຊິຫ່າງໆແມ່ນເດ້. ເອົ້າ ເພາະວ່າມັນເປັນເຮືອນຄົວເດ້ເນາະ. ໂດຍ ມັນແຮ່ງລະບາຍດີເລີຍ. ໂດຍ ມາໃສ່ແຜ່ນໜຶ່ງກ່ອນ ຢ້ານເວລາຝົນມັນຟ້າ. ກໍແມ່ນ ໃສ່ອີກ ແຜ່ນໜຶ່ງກ່ອນ ກໍໃສ່ອີກແຜ່ນໜຶ່ງ ແລ້ວກໍເຮັດຫ່າງແມ່ນມັນນະ. ໂດຍ ແລ້ວແຕ່ເຈົ້າພາບເດ້ ເຈົ້າພາບວ່າມັນບໍ່ງາມ ວ່າມັນອັນນັ້ນ. ມັນຊິ ຄວັນໄຟມັນຊິບໍ່ນະ. ຄືຢູ່ຕົວນີ້ກໍຖືວ່າໂອເຄແລ້ວ ເວລາມັນອັນນັ້ນ ມັນກໍຊິລະບາຍໄວຢູ່ ເພາະວ່າໝ່ອງນີ້ມັນກໍເປັນໜ້າຕ່າງແຫຼະເນາະ. ແລ້ວເຈົ້າມວຍເນາະ. ນ້ອງໄຊກັບເພິ່ນໄປເຊັງແຫຼະພີ່ນ້ອງເອີຍເນາະ ເພິ່ນຍັງບໍ່ໄດ້ມາເນາະ. ມັນຄວັນກໍດຳແຫຼະນີ້ ບໍ່ເຂົ້າດອກ ເພາະວ່າມັນໂລ່ງຢູ່ເດ້ ເວລາຊຸມເຈົ້າເຮັດກິນ ຊຸມເຈົ້າກໍເປີດໜ້າຕ່າງໄວ້ໂລດ ນອນກໍຍັງໄດ້ເລີຍນີ້ເນາະ. ເພາະວ່າພີ່ນ້ອງ ຄວາມກວ້າງນີ້ 6 ເນາະພີ່ນ້ອງ ຄວາມຍາວນີ້ໜ້າຊິປະມານ 4 ບໍ່ 4 ຫຼືວ່າຈັ່ງໃດ? ຄວາມຍາວໂຕນີ້ 3 ແມັດ 3 ແມັດບໍ່? 3 ແມັດ 20 3 ແມັດ 20 ບໍ່? ກວ້າງນີ້ກໍຖືວ່າ 6 ແຫຼະເນາະ ຕາມເຮືອນນີ້ແຫຼະເນາະ ຫຼັງບັກໃຫຍ່ບາດນີ້ເນາະ ຫຼັງຈາກທີ່ເຮັດຂີ້ຕະໄພເຂົ້າໄປແລ້ວ ບໍ່ສັ່ນບໍ່ຄອນປານໃດ ບໍ່ຢ້ານປານໃດແລ້ວນ້ອງໄຊບາດນີ້. ເມື່ອວານນີ້ຝົນຕົກແຮງບໍ່ທາງນີ້ຮະ? ບໍ່ ບໍ່ແຮງບໍ່? ຢູ່ເຊໂປນພັດຕົກແຮງເນາະ ນ້ຳຈົນໂຫ້ງ ແຮງ ນ້ຳຈົນໂຫ້ງວານ. ເຮົາກັບເມືອກໍຄ່ຳແລ້ວພີ່ນ້ອງເອີຍເນາະ ກໍມາແຍບມາແຍບປະຕິເນາະ. ລາວວ່າໃສ່ອີກອັນໜຶ່ງຢູ່ຫັ້ນ ຄືຈົບເລີຍບາດນີ້ພີ່ນ້ອງເອີຍເນາະ. ແລ້ວກໍມຸມນີ້ ມຸມນີ້ ແລ້ວກໍໃສ່ປະຕູ ຖືວ່າຈົບງານແລ້ວ. ລໍອີກປະມານ 2-3 ມື້. ປະຕູອາເດຍ ເຈົ້າເຫັນບໍ່ ປະຕູອາເດຍນະ? ລາວປ່ຽນຊື່ໃຫ້ຂ້ອຍໃໝ່ອີກແລ້ວ ຮະ? ນີ້ແຫຼະ ຂ້ອຍເບິ່ງຄລິບເຈົ້າ ຂ້ອຍຫົວ ວ່າ ລາວເປັນຄົນອາລົມດີເດ້ ປະຕູອາເດຍ ເຫັນບໍ່ເນາະ. ເກົ່າວິດີໂອມື້ນີ້ ມື້ນີ້ແຫຼະ ມື້ນີ້ແຫຼະ ລາວຊິປ່ຽນຊື່ໃຫ້ຂ້ອຍໃໝ່ອີກມື້ນີ້. ຈັກຊິປ່ຽນຊື່ຈັ່ງໃດແຫຼະມື້ນີ້ ພີ່ນ້ອງເອີຍເນາະ. ບ່າວວິດີໂອກັບບ່າວຫຍັງກໍ ບ່າວທອງມີໄລ ຄັກແລ້ວ ຊື່ນີ້ຄັກຢູ່ເດ້ ບ່າວທອງ ພີ່ນ້ອງເອີຍ. ຄັກໆໆ ປະຕູ ເວົ້າແລ້ວລາວກໍຫົວອັກໆໆແຫຼະ. ຝົນຕົກເມື່ອວານນີ້ຢູ່ບ້ານລາວ ໂອ້ ຄັກ ລາວນອນເຝົ້າເຄື່ອງລາວ. ຈັ່ງໃດກໍລໍ ລາວວ່າລໍ ລາວວ່ານອນຖ້າ ນັ່ງຖ້າ. ລາວນອນເຝົ້າໄມ້ບໍ່? ແມ່ນ ລາວນອນເຝົ້າໄມ້ລາວ. ຄືເຮົາຕອນນັ້ນແຫຼະ. ແມ່ນ ກໍຄືກັນກັບເຈົ້າຫັ້ນແຫຼະ ລາວກໍເຝົ້າໄມ້ລາວ ລາວ ລາວເຝົ້າເຮົາກໍບໍ່ຮູ້. ແມ່ນ. ເພິ່ນວ່າເພິ່ນຊ່ອຍຊ່ຳນີ້ແລ້ວ ເຮົາປະລະເລີຍ ມັນກໍບໍ່ໄດ້. ແມ່ນ ລາວ ໂອ້ ລາວອັນນັ້ນອີ່ຫຼີ ລາວຢາກໄດ້ຢາກດີອີ່ຫຼີລາວ ແມ່ນຄວາມລາວຫັ້ນແຫຼະພີ່ນ້ອງ ເກີດມາກໍບໍ່ເຄີຍໄດ້ຈັກເທື່ອ. ກິນເຂົ້າກິນນ້ຳແລ້ວບໍ່? ກິນມາແລ້ວ ກິນຢູ່ບ້ານຫ້ວຍຍືງ ກິນຕຳບັກຫຸ່ງ ຊຸມສາວຄຳຕຳໃຫ້ກິນ. ລຸງລາວກໍເມືອແລ້ວບໍ່? ແມ່ນ ເມືອໝົດແລ້ວ. ໄປ ເຮົາກໍຂໍໂຕແລ້ວແຫຼະພີ່ນ້ອງເອີຍເນາະ. ດຽວເຂົ້າໄປທາງບ້ານພໍ່ຕູ້ອາດຽກ່ອນພີ່ນ້ອງເອີຍເນາະ. ບໍ່ຮູ້ວ່າມື້ນີ້ລາວຊິຢູ່ບໍ່ ຫຼືວ່າຈັ່ງໃດເນາະ ເພາະວ່າລາວໄປເສຍຫຍ້າມັນຄູ່ມື້ພີ່ນ້ອງເອີຍເນາະ. ຍາມແລງໆຈັ່ງກັບມາພີ່ນ້ອງເອີຍເນາະ ກໍເລີຍໄປຍາມເຊົ້າເດ້ ຢ້ານບໍ່ພໍ້ລາວ. ລາວກໍຂະຫຍັນຢູ່ເດ້ ລາວກໍໄດ້. ເຈົ້າເຮົາບໍ່ໄດ້ຊິນຳເຂົ້າປູກເຂົ້າດົນບໍ່? ຍັງ ເພິ່ນຍັງບໍ່ໄດ້ຕົກ ຕົກນີ້ ກາງໆເດືອນພຸ້ນແຫຼະເນາະ. ໂດຍ ປະມານ ຄັນຝົນຕົກເດືອນນີ້ເຮົາ ຮົາກໍ ສ້າງແລ້ວກໍພຸ້ນແລ້ວ ເຮັດເຮືອນແລ້ວ ພຸ້ນຈະໄປນຳເຂົ້າ. ເອົາ ອີ່ຫຼີແລ້ວເນາະ. ເຮັດເຮືອນແລ້ວຈະໄປນຳ ບໍ່ທັນກິນໄດ້ເນາະ. ຂອງເຂົາເຈົ້າງາມ ຂອງຕົວເອງບັກຂີ້ຮ້າຍ ເອົາອີກແລ້ວ. ເອົາ ປະມານນີ້ແຫຼະເດີພີ່ນ້ອງເດີ ອັບເດດໃຫ້ເບິ່ງນຳກັນລ່າສຸດເນາະ ເຮືອນຄົວນ້ອງໄຊເນາະ. ຊ່າງມັນກະເຮັດແອ້ມອີ່ຫຍັງ ມື້ນີ້ໜ້າຊິແລ້ວແອ້ມຢູ່ທາງນີ້ເນາະພີ່ນ້ອງ ທາງນີ້ແລ້ວແລ້ວທາງນີ້ເນາະ ແຕ່ວ່າມຸມນີ້ນະ ມຸມນີ້ນະ ໄມ້ພາສາລາບໍ່ພໍແລ້ວ ຍັງເຫຼືອຢູ່ເທົ່າໃດນະ ຍັງເຫຼືອຢູ່ຈັກອັນນັ້ນ ສອງອັນຢູ່ນີ້ເນາະ ສອງອັນ ແລ້ວກໍມີອັນນີ້ພ້ອມ ຕົວນີ້ ຢູ່ນີ້ສອງ ຢູ່ນີ້ສອງ ກໍເປັນສີ່. ຕົວນີ້ກໍເອົາແລ້ວແຫຼະ ສີແດງ. ເອົາສັບໃສ່ໂລດແຫຼະ ໃສ່ໂລດ ແມ່ນ ຊິເປັນຫຍັງເດ້ ໃຫ້ຢູ່ນີ້ເຫັນ ແມ່ນ ເອົາຂຶ້ນຢູ່ເທິງພີ້ເນາະ ເອົາໄວ້ຢູ່ເທິງ. ໂອ້ ເກືອບພໍແລ້ວຊ່າງເອີຍ ຂ້ອຍຄິດວ່າໄດ໋ ເອົາແຮງມາ ເນາະ ມັນດີກວ່າເຮົາປະລ້າໆ ຄືວ່າບຸນຄົງເວົ້າແຫຼະ ເອົາໃສ່ໂລດ ມັນ ນີ້ ໃຊ້ງານໄດ້ເບິດແຫຼະເນາະ. ບໍ່ເຂົ້າຫາບໍ່ ພໍ່ຕູ້ຊອມເມຍນັ້ນບໍ່? ບໍ່ ບໍ່ໄດ້ເຂົ້າໄປເລີຍຊ່ວງນີ້. ອັນນີ້ ໃຫ້ເຈາະກະໃນເຮົາ ເຈາະກະເສົາໃນປະໃນເຮົາ. ໄປຊະ ໄປປະແລ້ວເດີ ບໍ່ບຸນຄົງເດີ. ໂດຍ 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 ຂອບໃຈຫຼາຍໆ ຢູ່ດີມີແຮງ ໄປ ສະບາຍດີເດີ. ໂດຍ ໄປ ພີ່ນ້ອງເອີຍເນາະ. ເອົາ ປະມານນີ້ເດີພີ່ນ້ອງເດີເນາະ. ເຮືອນຄົວນ້ອງໄຊເພິ່ນເນາະ ລາວວ່າຕາມອັນນັ້ນ ລາວວ່າຕາມຕົ້ນເສົາ ລາວວ່າມັນເອນມັນອ່ານເນາະ ຕົ້ນເສົາກໍໄດ້. ເອີຍເນາະ ເອົາ ຈັ່ງໃດກໍຂອບຄຸນຫຼາຍໆທີ່ຕິດຕາມພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ບໍ່ວ່າຊິຢູ່ໃນ ແລະກໍຕ່າງປະເທດ. ມື້ນີ້ອັບເດດໃຫ້ເບິ່ງນຳກັນປະມານນີ້ເດີພີ່ນ້ອງ. ເອົາ ພໍ້ກັນຄລິບໜ້າເນາະ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ໂດຍ.